ນຍາກາດຂອງການແຂ່ງຂັນກິລາໝາກແລ່ ຊິງຂັນປະທານສະຫະພັນກິລາໝາກແລ່ແຫ່ງຊາດ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ. ການແຂ່ງຂັນກິລາໝາກແລ່ປະຈຳປີ 2025 ຄັ້ງນີ້ ຈັດຂຶ້ນໃນວັນທີ 8 ມີນາ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ບົວຄຳ ທິບພະວົງ ປະທານສະຫະພັນກິລາໝາກແລ່ແຫ່ງຊາດ, ທ່ານນາງ ວຽງເງິນ ໄຂຄຳພິທູນ ພັນລະຍາທ່ານຮອງນາຍົກລັດຖະມົນຕີ, ປະທານທີ່ປຶກສາດ້ານການສ້າງແຜນພັດທະນາສະຫະພັນກິລາໝາກແລ່ແຫ່ງຊາດ, ມີບັນດາການນຳຈາກກະຊວງສຶກສາ, ປະທານສະພາການຄ້າກວາງຊີປະຈຳລາວ, ພ້ອມດ້ວຍຄະນະກຳມະການ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນຄັ້ງນີ້ມີນັກກິລາເຂົ້າຮ່ວມທັງໝົດ 44 ຄົນ, ຍິງ 15 ຄົນ, ຈາກ 13 ພາກສ່ວນ, ເຊິ່ງແຂ່ງຂັນສາມລາຍການຄື ລາຍການແຂ່ງຂັນທີມ 10 ທ່າຍິງ, ທີມສອງທ່າຍິງ ແລະ ທີມສອງທ່າຊາຍ, ເຊິ່ງການແຂ່ງຂັນເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ງານກິລາມະຫະກຳແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບໃນປີ 2025 ນີ້ ໃຫ້ເປັນຂະບວນຟົດຟື້ນ ແລະ ທັງເປັນການໂຄສະນາເຜີຍແຜ່ຂະບວນການແຂ່ງຂັນກິລາໝາກແລ່ອີກດ້ວຍ. ຈຸດປະສົງໃນການຈັດງານຄັ້ງນີ້ເນາະ ແມ່ນເປັນການສະເຫຼີມສະຫຼອງວັນທີ 8 ເດືອນ 3 ຄົບຮອບ 115 ປີ ແລະກະເປັນການຖືວ່າຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະກະເປັນການ ເອີ້ນວ່າກຽມເນາະ ຄຳນັບຮັບຕ້ອນງານມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບໃນທ້າຍປີນີ້. ແລ້ວກະເປັນອັນໜຶ່ງອີກວ່າຕາມແຜນຂອງກິລາໝາກແລ່ ຫຼືວ່າແຜນຂອງການດຳເນີນງານເນາະ ສະຫະພັນກິລາໝາກແລ່ແຫ່ງຊາດນີ້ ປີໜຶ່ງຈັດເທື່ອໜຶ່ງ. ຖືວ່າປີນີ້ 2025 ນີ້ ຖືເອົາວັນນີ້ກະແມ່ນເປັນການທີ່ຈັດເນາະ ປະຈຳປີ 2025 ແລ້ວ. ເຈົ້າ, ທີມເຂົ້າຮ່ວມມື້ນີ້ມີຢູ່ເຈັດທີມເນາະ, ເຈັດທີມ ຖືວ່າໄດ້ຖືປ້າຍມື້ກີ້ໝົດແລ້ວ. ເຈົ້າ, ແບ່ງການແຂ່ງຂັນນີ້ຖືວ່າກະມີທັງທີມ ເອີ້ນວ່າທັງທ່າຊາຍທ່າຍິງເນາະ, ທັງໝົດນັ້ນຖືວ່າມີຢູ່ນີ້ແຫຼະ ປະມານສີ່ທ່າໃຫຍ່ບໍນີ້ນະ. ຖ້າວ່າມີຄວາມສົນໃຈເນາະ ເອີ້ນວ່າກິລາໝາກແລ່ເປັນກິລາພື້ນເມືອງພວກເຮົາແລ້ວ ຂອງຊາດລາວເຮົາແລ້ວ. ດຽວນີ້ພວກເຮົາກໍກຳລັງສູ້ຊົນ ອົດທົນ ບຸກບືນສູ້ຊົນວ່າເຮັດແນວໃດໃຫ້ກາຍເປັນຂອງຊາດລາວ ຄົນລາວຕະຫຼອດໄປ. ນັ້ນ ຖ້າວ່າຜູ້ໃດຮັກມັກກິລານີ້ເນາະ ກໍຖືວ່າສະໝັກເຂົ້າມາເປັນ ມາຝຶກເນາະ ຢູ່ໃນຂັ້ນມັດທະຍົມ. ເມື່ອກ່ອນກໍໄດ້ຈັດຢູ່ສາລະວັນເດ້ 14 ແຂວງ ຫຼືວ່າທັງໝົດນັ້ນກໍ 16 ພາກສ່ວນເນາະ ເຂົ້າຮ່ວມ. ຄິດວ່າຫຼາຍ ຢາກວ່າຫຼາຍເດ້ ກິລາໝາກແລ່ຢາກວ່າຫຼາຍກ່ອນກິລາອື່ນນະ. ອັນນີ້ກໍເປັນການຖືວ່າສະແດງເຖິງວ່າຄວາມມັກ ຄວາມພໍໃຈເນາະ ຊາດລາວ ຄົນລາວ ຜູ້ໃດກໍຮູ້ໝົດວ່າກິລາໝາກແລ່ ທຸກສັນຄົນນະ ເອີ້ນວ່າຊັ້ນຊະ ມີອາຍຸອາວຸໂສໄດ້ ຊາວໜຸ່ມໄດ້ ນັກຮຽນມັດທະຍົມ ແຕ່ພວກເຮົາກໍໄດ້ເອົາເຂົ້າຫຼັກສູດແລ້ວ ກະຊວງສຶກສາເພິ່ນກໍອະນຸຍາດເນາະ ໃຫ້ເອົາເຂົ້າໃນຫຼັກສູດນັກຮຽນນັກສຶກສາ ໃຫ້ກາຍເປັນ ເອີ້ນວ່າຂອງຄົນລາວເຮົາຕະຫຼອດໄປ. ແລ້ວກໍໄດ້ສະເໜີແລ້ວວ່າ ຖ້າວ່າເປັນໄປໄດ້ ກໍສະເໜີທາງການນຳ ໂດຍສະເພາະແມ່ນກະຊວງສຶກສາ ກໍຄືມະຫະກຳກິລາ ຫຼືວ່າກິລາໂອລິມປິກແຫ່ງຊາດເນາະ ສະເໜີໄປວ່າ ຖ້າເຮົາບຸກບືນໄດ້ ເຮົາສູ້ຊົນໄດ້ ມີການສະໜັບສະໜູນຕະຫຼອດໄປ ຂໍໃຫ້ເປັນມໍລະດົກ ເປັນມໍລະດົກເນາະ ມໍລະດົກໂລກກໍວ່າໄດ້ເນາະ ແຕ່ວ່າມາເປັນຂອງກິລາກາຍະກຳຂອງຊາດລາວ ຄົນລາວເຮົາຕະຫຼອດໄປ. ອັນນີ້ແມ່ນຈຸດປະສົງຫຼັກໆລູກ. ສຳລັບຜົນການແຂ່ງຂັນລາຍການ 10 ທ່າທີມຍິງ, ທີ 1 ຕົກເປັນຂອງທີມອາວຸໂສ, ອັນດັບທີ 2 ທີມອາວຸໂສ 1 ແລະ ອັນດັບທີ 3 ທີມຈາກນະຄອນຫຼວງວຽງຈັນ. ສ່ວນ ສ່ວນລາຍການແຂ່ງຂັນທີມສອງທ່າຍິງ, ທີໜຶ່ງຕົກເປັນຂອງທີມບ້ານໂພນຕ້ອງ, ທີສອງແມ່ນທີມຈາກຄະນະວິທະຍາສາດກິລາກາຍະກຳ ແລະ ອັນດັບທີສາມຕົກເປັນຂອງທີມວິທະຍາໄລພະລະສຶກສາ. ສ່ວນລາຍການແຂ່ງຂັນທີມສອງທ່າຊາຍ, ອັນດັບທີໜຶ່ງຕົກເປັນຂອງທີມຊາວໜຸ່ມຜາຂາວ, ທີສອງທີມອາວຸໂສບ້ານຜາຂາວ ແລະ ທີສາມຕົກເປັນຂອງທີມອາວຸໂສບ້ານໂພນຕ້ອງ, ເຊິ່ງອັນດັບທີໜຶ່ງແມ່ນໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 500,000 ກີບ ແລະ ໃບຢັ້ງຢືນ, ທີສອງໄດ້ຮັບຂັນໜຶ່ງໜ່ວຍເຊັ່ນດຽວກັນ ພ້ອມເງິນລາງວັນ 400,000 ກີບ ແລະ ໃບຢັ້ງຢືນ, ສ່ວນທີສາມໄດ້ຮັບຂັນໜຶ່ງໜ່ວຍ ເງິນລາງວັນ 300,000 ກີບ ພ້ອມໃບຢັ້ງຢືນ ແລະ ອັນດັບທີສີ່ໄດ້ຮັບເງິນລາງວັນ 200,000 ກີບ ພ້ອມໃບຢັ້ງຢືນ.